ບໍ່ປົວບໍ່ເຊົາ ບໍ່ເວົ້າບໍ່ໄດ້ຍິນ ບໍ່ກິນບໍ່ອີ່ມ ບໍ່ຝຶກບໍ່ຊຽນ ບໍ່ຮຽນບໍ່ຮູ້ ບໍ່ສູ້ບໍ່ຊະນະ ບໍ່ກ້າບໍ່ໄລ່ ບໍ່ໄປບໍ່ເຖິງ ບໍ່ເບິ່ງບໍ່ເຫັນ ບໍ່ເຮັດບໍ່ໄດ້ທ່ານ. ຂໍອະນຸຍາດເດີເນາະ. ເຈົ້າ ເຈົ້າ. ຄລິບທ່ານໝໍເພິ່ນຂາຍຢາ ຢາກໃຫ້ເພິ່ນອະທິບາຍກ່ຽວກັບຢາ. ຢາຂອງເພິ່ນມີແນວໃດແດ່ເນາະ? ຂ້າເອງເນາະ ຖືວ່າເປັນໝໍຢາພື້ນເມືອງລາວ ຫຼາຍປີປະສົບການ ເຮັດມາຕົວຈິງເນາະ. ຖືວ່າການເທິງລົງມາໄດ້ໄປຮ່ວມເກັບຢາຫຼັກພູຖ້ວຍທົ່ງກາຫຼົງກອງໄດ້ສະເໜີດີສຸກະຊວງ. ຈັ່ງໃດເຄີຍມາເພິ່ນບັນຈັ່ງວ່າຢາພື້ນເມືອງລາວນີ້ມີຄຸນຄ່າມະຫາສານ. ໃຜເປັນຜູ້ມີສັດທາໄຫວ້ບູຊາໃນໂມນ້ອມ ຍອມກິນຢາຍົກມືໄຫວ້ ຍອມຄຸມສັບພະສິ່ງ ວ່າພະຍາດຮ້າຍແມ່ນເຊົາແທ້ແນ່ນອນທ່ານເອີຍເນາະ. ຢາພື້ນເມືອງລາວນີ້ເອີ້ນວ່າມີຄ່າປະສົມຄຸນເທເລ ຫຼືເປັນບຸນວາດສະໜາພາລິກິດພຽງນີ້ ຢາສຸດດີສຸດເລີດ ຜູ້ຊີວິດຄົນມານັບບັກໄປ ແຕ່ວ່າມີຄ່າໜ້ອຍ ສັດທາຊ້ຳເສື່ອມຖອຍ. ຢາດີດີປົວບໍ່ໄດ້ ຄວາມເຈັບປວດບໍ່ເຊົາຫາຍ ຍ້ອນມີຫຼາຍປັດໄຈເງື່ອນໄຂລາດ ອາການໜັກພຽງນີ້ ໝໍວາງຢາ 10 ຫໍ່ ແຕ່ຜູ້ປ່ວຍກໍຂໍກິນນຳໝໍ ຊິເຊົາໃຈໄດ້ເດ. ອາການເຈັບປ່ວຍໄຂ້ກະເພາະອັກເສບ ທັງເບົາຫວານ ເປັນມານານຫຼາຍປີ ລໍໄປທົ່ວເຖິງໄຕ ໂຮງໝໍໄກ ໝໍໄກ ຄລີນິກທີ່ຖືຊື່ ເງິນຊື້ຢາຈ່າຍວັນເສຍເງິນດ້ານໄຫວທ່ານເອີຍ. ມາເຈີຢາຮາກໄມ້ຄຸນນະພາບແສນດີ ຂ້ອຍບໍ່ມີເງິນຢາ ກິນຢາເຂົາເຕັມໜີ ຍາມມາກິນແລ້ວຈະຂໍຈ່າຍເງິນກ່ອນ ຂໍກິນກ່ອນຈ່າຍມາດາ ອາຍໜ້າຖ້າບໍ່ມີນໍຢາພື້ນເມືອງ. ຍາມເລກອອກແປດງວດ ເງິນຊື້ຈ່າຍພໍມີ ຊື້ເຫຼົ້າເບຍ ທີ່ແມ່ນມີຂວາໄດ້ ຍາມມາກິນເມົາແລ້ວ ຍັງບໍ່ພໍສັ່ງຕື່ມ ບາດວ່າເງິນຊື້ຢາໂພດເອົາຂາຍໃຫ້ດີຫາຍຈ່ອຍ ພໍ່ແມ່ພີ່ນ້ອງເອີຍ. ເຈັບເລັກເຈັບນ້ອຍບໍ່ຄ່ອຍວ່າໃສ່ໃຈຊາ ເຈັບເປັນຂາ ມຶນຫົວ ຕາມຶນມົວກໍທັນໄດ້ ເຈັບປານໃດກໍສູ້ໆ ບໍ່ເວີນເພິ່ນພາ ບາດວ່າພາຫະນະໂດບິໂກ ໂດຫັນໄດ້ ໂດຂາ ເຮີ້ຍ ລະງ່ອຍ ຊາວເຜົ່າຊິແປງຂະນໍ ໜ້າທ່ານເນາະ. ເຮົາເປັນພະຍາດບໍ່ປົວບໍ່ເຊົາ ບໍ່ລອງບໍ່ຮູ້ເດີທ່ານເດີ. ເຮົາເອີ້ນວ່າບໍ່ປົວບໍ່ເຊົາ ບໍ່ເວົ້າບໍ່ໄດ້ຍິນ ບໍ່ກິນບໍ່ອີ່ມ ບໍ່ຝຶກບໍ່ຊຽນ ບໍ່ຮຽນບໍ່ຮູ້ ບໍ່ສູ້ບໍ່ຊະນະ ບໍ່ກ້າບໍ່ໄລ່ ບໍ່ໄປບໍ່ເຖິງ ບໍ່ເບິ່ງບໍ່ເຫັນ ບໍ່ເຮັດບໍ່ໄດ້ທ່ານ. ໝູ່ເຮັດນາເຮົານອນຢູ່ບໍ່ໄດ້ກິນເຂົ້າຂາຍເຂົ້າໝູ່ ໝູ່ເຮັດສວນມັນເຮົານອນຢູ່ບໍ່ໄດ້ກິນເຂົ້າຂາຍໝູ່. ຢາພື້ນເມືອງເຮົາມີສ່ວນດີ ປອດສານພິດ ປອດສານເຄມີ ຫຼາຍຄົນກິນດີ ຊື້ນ້ອຍກໍຂາຍ ຊື້ຫຼາຍກໍກິນ ເນາະທ່ານເນາະ. ສາມຫໍ່ 50 ພັນກີບ ຫໍ່ໜຶ່ງ 10 ປາຍພັນກີບເນາະທ່ານ. ມີຢາດີກັບປະສົບການ ປົວຕັບທ້ອງໄຂ່ ປົວຕັບອັກເສບ ພວກເຮປາຕິດລີເວີ ລີເວີແວ່ນຕັບ ອາການຫົວຕັບ ເຄຄົກ ຜູ້ເຂົ້າສຸດ ແໜ້ນທ້ອງ ກິນບໍ່ໄດ້ ນອນບໍ່ຫຼັບ ແນວຄິດຫງຸດຫງິດ ຢາກຮ້າຍ ຖ່າຍແຮງ ຕາເຫຼືອງ ຜຽງທ້ອງເປັນໄຂ້. ພວກເພັບຕິກອັນເຊີ ກະພຳໄສ້ ຈຸກສຽມ ຮ້ອນທ້ອງ ກິນບໍ່ຖ່າຍ ຖ່າຍຍາກ ບໍ່ຢາກກິນເຂົ້າ ເບື່ອອາຫານ ປຸ້ນທ້ອງ ປວດຮາກ ຈ່ອຍຜອມ ນ້ຳໜັກຫຼຸດລົງ ນອນບໍ່ຫຼັບ ຖ່າຍແຊງ ຖ່າຍລຳ ຍ່ຽວແລງ ເຂົ້າດຶກ. ນີ້ມີຢາຂອງໃຜຂອງມັນ ປົວຕັບທ່ານ ປະເມີນສຸຂະພາບ ຖ້າຕ້ອງການຂຶ້ນຄລີນິກເອໂກ ຖ້າລົງຫຼັກຖານເອີ້ນວ່າແມ່ນເນີລິຊິດ ປະເມີນສຸຂະພາບບໍ່ເຈັບເປັນບັນຍຳທ່ານ ວາງຢາໃສ່ກັບພະຍາດນະທ່ານເນາະ. ປະສົບການຫຼາຍຄົນ ໂຮງໝໍແຂວງສົ່ງເອົາຊີວິດໄວ້ນະທ່ານເນາະ. ໂຕນີ້ປົວກະເພາະລຳໄສ້ ໂຕນີ້ເອີ້ນວ່າປົວພວກຂະຫຼັງອັກເສບ ຂະຫຼັງເສື່ອມໂຊມນະທ່ານເນາະ. ເຮັດບຸງໃຫ້ ປະເມີນໃຫ້ ແລະ ວາງຢາຊາກິນຕາມລຳເບີທ່ານ. ໂຕນີ້ປົວມົດລູກອັກເສບ ພວກຕົກຂາວ ນ້ອງສາວເມກິນ ພວກກິນເຂົ້າບໍ່ແຊບ ນອນບໍ່ຫຼັບ. ໂຕນີ້ປົວໜິວຂະຫຼັງ ທີ່ມີຄານໂທລະ ລົງນີ້ທຸງມີຄາລສະໂຕນເນາະ ປົວໜິວທໍ່ສົ່ງບາຣິສະໂຕນນະທ່ານເນາະ. ມີຢາຕັບກັບບີຢູ່ນຳກັນ ຖ້າທ່ານເປັນຕັບເນາະ ເບີ 1 ແມ່ນກ່ຽວກັບພາຍບີ ເບີ 2 ແມ່ນພາຍຕັບ ກ່ຽວກິນຊາປະປະໄປຫຼາຍຄົນເຊົາໄວ້ທ່ານເດີ. ນີ້ລະເອີ້ນວ່າຢາພື້ນເມືອງລາວ ປອດສານ ມີຊື່ສຽງໂດ່ງດັງຫຼາຍຄົນເນາະທ່ານເນາະ ໄດ້ດີເນາະ. ຢາເຮົາບໍ່ແພງ ຜູ້ທຸກກໍກິນຢາ ສາມຫໍ່ 50 ພັນກີບທ່ານເນາະ ຊື້ນ້ອຍກໍຂາຍ ຊື້ຫຼາຍກໍຕື່ມເນາະ. ຂ້າພະເຈົ້າ 75 ປີ ຍັງສ່ຳໄວລຸ້ນເນາະທ່ານເນາະ ໄປໄດ້ຮອບລະເນາະ ອາຍຸບໍ່ເຖົ້າເນາະ ສົມເອົາບໍ່ເຖົ້າ 75 ປີ ມີລູກດຽວຕາຍເບິດທ່ານ. ແຕ່ຂ້າເປັນຫົວໜ້າສຸກສາໄທແສງທີ່ມາຢາຝົນນະທ່ານເດີເນາະ. ປຸງຢາເອງ ເຮັດເອງ ປະສົບການມາຫຼາຍປີ ແຕ່ເຮັດກັບຢາພື້ນເມືອງເກືອບ 50 ປີທ່ານເນາະ ປະສົບການ. ຖ້າທ່ານສົນໃຈເນາະທ່ານເນາະ ເບີໂທມີ 030 990 365 ເດີທ່ານເດີ. ປາກົດການ ຖ້າຢູ່ໃກ້ເອີ້ນວ່າສົ່ງຮອດເຮືອນ ຮອດສະຖານທີ່ ຖ້າຢູ່ໄກເອີ້ນວ່າແຟັກນະທ່ານເນາະ.